ນີ້ກະມາຮອດໂຮງໝໍເປັນທີ່ຮຽບຮ້ອຍ ໂຮງໝໍຊຸມຊົນເມືອງອຸທຸມພອນນີ້ແຫຼະພີ່ນ້ອງເອີຍ. ຈະໄປຖ່າຍໂຮງໝໍໄດ້. ດຽວເຂົ້າໄປກ່ອນພີ່ນ້ອງເອີຍ ເພາະວ່າເຂົ້າບໍ່ຮອດທາງໃນນະ ເຮົາຈະຖ່າຍບໍ່ໄດ້ພີ່ນ້ອງເອີຍ. ແຕ່ມີແຕ່ວ່າຫຼັງຈາກທີ່ທາງນ້ອງເພິ່ນອອກມາສາກ່ອນ ນີ້ແຫຼະ. ເປັນຈັ່ງໃດ? ສະບາຍດີ ມາຮອດເປັນທີ່ຮຽບຮ້ອຍ. ຕື່ນເຕັ້ນບໍ່ ຫຼືຕົກໃຈ? ໄປໆ ພຸ້ນແຫຼະ ໄປໜ້າພຸ້ນແຫຼະ ໄປ. ໄປ. ດຽວໄປທາງໃນພຸ້ນແຫຼະພີ່ນ້ອງເອີຍ. ກໍບໍ່ຮູ້ວ່າເພິ່ນຈະໃຫ້ຝາກບໍ່ ເພາະວ່າເຮົາບໍ່ມີສຳມະໂນເດ້ພີ່ນ້ອງ. ກໍມີແຕ່ວ່າຊິລອງຖາມເບິ່ງ ຖ້າວ່າເພິ່ນໃຫ້ຝາກໄດ້ກໍຝາກ ຖ້າວ່າເພິ່ນບໍ່ໃຫ້ຝາກກໍໄປຝາກຢູ່ຄລີນິກ ກໍປະມານນັ້ນແຫຼະເນາະ. ໄປຖາມອີກບໍ່? ເຈົ້າເຄີຍມາບໍ່? ສອງບ່ອນເພິ່ນຖາມ. ແມ່ນບໍ່ເຈົ້າ? ໄປນຳແມ່ເຈົ້ານະ ໄປຖ່າຍ ໄປຖ່າຍໂລດ ຖ່າຍນ້ອງໄດ້ນີ້ ນີ້ ນີ້ ດຽວໄປຖາມທາງເພິ່ນຢູ່ໃນພຸ້ນແຫຼະນີ້ ແລ້ວເຮົາກໍປຶກສາເພິ່ນກ່ອນຫັ້ນນະ. ດຽວເຂົ້າໄປທາງໃນກ່ອນ. ເອົາ ຕຽມຕົວແລ້ວບໍ່? ເດີນທາງປອດໄພ ຄ່ອຍໄປຄ່ອຍມາ. ແຕ່ວ່າທາງນ້ອງເພິ່ນບໍ່ມີສຳມະໂນເດ້ແພດ. ໄປໃສ ໄປໃສ ເອົາລອງ ໄປໂຮງໝໍເມືອງ ຫຼືວ່າອັນໂຮງໝໍກຸ້ມກໍໄດ້ ແຕ່ວ່າບໍ່ມີສຳມະໂນບາດນີ້. ຕາມເລື່ອງມັນຫັ້ນແຫຼະເນາະ ເຮັດຈັ່ງໃດມັນບໍ່ມີເດ້ຊະ. ເພາະວ່າແຕ່ເກົ່າພໍ່ກໍຖາມແລ້ວ ຊິເຂົ້ານຳບໍ່ ເພາະວ່າທາງນ້ອງວ່າເຊັດເປັນຂອງຕົວເອງຫັ້ນນະ. ໂອ້ ຊ່ວງວ່າເພິ່ນລົງມາເຮັດນະ ມັນບໍ່ແພງ ແລ້ວກະ ແມ່ນໆໆ ພໍດີເລີກລາກັນກ່ອນ ແລ້ວກໍບໍ່ໄດ້ເຮັດ. ກໍບໍ່ໄດ້ອັນນັ້ນ. ເອົາ ໄປໆ ກໍຊັ້ນກໍໄປເດີພໍ່ແພດເດີ ເນາະ ຈັກໜ້ອຍຝົນຊິຕົກນີ້ ເລີ່ມສາຍແລ້ວໄດ໋ນີ້. ທ້ອງພີ່ນ້ອງເອີຍ. ພານ້ອງເພິ່ນໄປກ່ອນ. ສະບາຍດີ. ກໍບໍ່ຮູ້ວ່າທາງໂຮງບານເພິ່ນຊິວ່າຈັ່ງໃດ ປົກກະຕິແລ້ວມັນມີສຳມະໂນຫັ້ນນະເນາະແພດ. ແຕ່ວ່າອັນນີ້ມັນບໍ່ມີ ເພິ່ນເວົ້າເລື່ອງເງິນເລື່ອງຄຳ ກະກິນນ້ຳກິນໃນຫັ້ນແຫຼະ ເຮັດຈັ່ງໃດຊະ. ໂຮງໝໍເມືອງເດີ ວ່າດີສຸດລະ ຝາກທ້ອງຝາກຫຍັງໄວ້ນຳ ໄປເອົາຢົງເອົາຢາມາກິນນີ້ແຫຼະ ໂຮງໝໍ ເພື່ອວ່າເດັກນ້ອຍມັນຊິໄດ້ແຂງແຮງປອດໄພ ພີ່ນ້ອງເນາະ. ໄປຄ່ອຍມາ ໄປໆ ຄ່ອຍໄປເດ້. ນີ້ແຫຼະ ເອົາເງິນ ເອົາໄປໂລດນະ ໃຫ້ລາວໃຊ້ໂລດ. ເອົາເງິນໃຫ້ຄ່ານ້ຳມັນບ່າວຈ່ອຍເມື່ອກີ້ນີ້ເນາະ ບ່າວຈ່ອຍ. ແມ່ນແລ້ວ. ເອົາ ພີ່ນ້ອງເອີຍ ຕອນນີ້ກະມາຮອດໂຮງໝໍເປັນທີ່ຮຽບຮ້ອຍ ໂຮງໝໍຊຸມຊົນເມືອງອຸທຸມພອນນີ້ແຫຼະ ພີ່ນ້ອງເອີຍ. ຈະໄປຖ່າຍໂຮງໝໍໄດ້. ດຽວເຂົ້າໄປກ່ອນ ພີ່ນ້ອງເອີຍ ເພາະວ່າເຂົ້າບໍ່ຮອດທາງໃນນະ ເຮົາຈະຖ່າຍບໍ່ໄດ້ ພີ່ນ້ອງເອີຍ. ແຕ່ມີແຕ່ວ່າຫຼັງຈາກທີ່ທາງນ້ອງເພິ່ນອອກມາສາກ່ອນ ນີ້ແຫຼະ. ເປັນຈັ່ງໃດ? ສະບາຍດີ ມາຮອດເປັນທີ່ຮຽບຮ້ອຍ. ຕື່ນເຕັ້ນບໍ່ ຫຼືຕົກໃຈ? ໄປໆ ພຸ້ນແຫຼະ ໄປໜ້າພຸ້ນແຫຼະ ໄປ. ໄປ. ດຽວໄປທາງໃນພຸ້ນແຫຼະ ພີ່ນ້ອງເອີຍ. ກໍບໍ່ຮູ້ວ່າເພິ່ນຈະໃຫ້ຝາກບໍ່ ເພາະວ່າເຮົາບໍ່ມີສຳມະໂນເດ້ ພີ່ນ້ອງເອີຍ. ກໍມີແຕ່ວ່າຊິລອງຖາມເບິ່ງ ຖ້າວ່າເພິ່ນໃຫ້ຝາກໄດ້ກໍຝາກ ຖ້າວ່າເພິ່ນບໍ່ໃຫ້ຝາກກໍໄປຝາກຢູ່ຄລີນິກ ກໍປະມານນັ້ນແຫຼະເນາະ. ນ້ອງບອຍ ນ້ອງບອຍ ເກັ່ງອີ່ຫຼີບໍ່? ບອຍ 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 ເຈີບອຍເດ້ມື້ນີ້. ໄປຍ່າງນຳແມ່ ພໍ່ ຈົນເຂົາຢູ່ວ່າຂ້ອຍເປັນພໍ່ ໄປ ຍ່າງ. ດຽວໃຫ້ບ່າວຈ່ອຍນັ່ງຖ້າຢູ່ນີ້ ຖິ້ມແລ້ວນະ. ແມ່ນ. ຮະ ເປັນຈັ່ງໃດ? ນີ້ແຫຼະ ເຂົ້ານີ້ແຫຼະນີ້ ນີ້ ນີ້ ດຽວໄປຖາມທາງເພິ່ນຢູ່ໃນພຸ້ນແຫຼະນີ້ ແລ້ວເຮົາກໍປຶກສາເພິ່ນກ່ອນຫັ້ນນະ. ດຽວເຂົ້າໄປທາງໃນກ່ອນ. ເອົາ ກໍພໍດີວ່າຫຼັງຈາກທີ່ພານ້ອງເພິ່ນ ວ່າຊິພາມານີ້ແຫຼະ ຝາກທ້ອງເນາະ ແລ້ວທີນີ້ມັນກາຍໂມງ ຫຼືວ່າກາຍຍາມຫັ້ນແຫຼະ ກໍພໍດີວ່າທາງນ້ອງເພິ່ນຈະເຂົ້າຕະຫຼາດພໍດີເນາະ ກໍຊິມອບເງິນໃຫ້ນ້ອງເພິ່ນກ່ອນຈຳນວນໜຶ່ງຫັ້ນແຫຼະ. ເພື່ອເປັນການຊື້ຂອງຢູ່ຂອງກິນ. ດຽວມັນເຫຼືອຈາກພານ້ອງຝາກທ້ອງ ຫຼືວ່າເຫຼືອຈາກອີ່ຫຍັງຕ່າງໆ ເສັດສິ້ນພາລະກິດ ກໍຊິມອບໃຫ້ນ້ອງເພິ່ນອີກເທື່ອໜຶ່ງ. ແຕ່ວ່າມື້ນີ້ນ້ອງມອບໃຫ້ກ່ອນ 700,000 ຊິໄປຊື້ຫຍັງກໍສຸດແລ້ວແຕ່ ເອົາ ຜູ້ໃດຢາກຮັບກໍເອົາ. ຄືວ່າຢາກຊື້ ຢາກພາກັນຊື້ຂອງກິນບໍ່? ນັບເບິ່ງດູຈັກແສນນະ. 600,000 6 ຫຼື 7? 6 ນີ້ແຫຼະ. ນັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ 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 650,000 ບໍ່? 600,000 ຖ້ວນ. 600,000 ເອົາ 600,000 ກໍ 600,000 ກໍມີວ່າເງິນຈຳນວນນີ້ນະ ທີ່ມອບໃຫ້ພວກເຈົ້າໄປຊື້ຂອງຢູ່ຂອງກິນຫັ້ນນະ ກໍຍັງອີກຈຳນວນໜຶ່ງ. ໄປ. ເອົາ ນ້ອງຊື້ເສື້ອໃຫ້ຫຼານບໍ່? ເອົາ ຊື້ເສື້ອໃຫ້ຫຼານ 100,000 ເພິ່ນວ່າ ເພາະວ່າເພິ່ນວ່າບໍ່ມີເງິນ ກໍຊິມອບໃຫ້ນ້ອງໆເພິ່ນ. ມານັ່ງຢູ່ກາງຮົ່ມໄມ້ແທ້ນີ້. ມັນຮ້ອນເດ້. ຂໍເລກບໍ່? ຂໍເລກ ຊິກູດ. ໄດ້ເລກຫຍັງເລີຍນະ? ຍັງໄດ້ ຍັງບໍ່ມີ. ເປັນຈັ່ງໃດຫຼັງຈາກທີ່ໄປຫາໝໍ ໝໍເພິ່ນວ່າຈັ່ງໃດນະ? ອັນນີ້ກໍວ່າມາໃໝ່. ເພິ່ນເວົ້າຫຍັງແດ່ນະ? ເພິ່ນເວົ້າວ່າໃຫ້ທ້ອງໄດ້ 2 ເດືອນ 3 ເດືອນກ່ອນ ວ່າຈັ່ງມາຜ່າ ເພິ່ນວ່າ. ເພິ່ນວ່າໃຫ້ໄດ້ປະມານສັກ 3 ເດືອນ 4 ເດືອນຈຶ່ງມາຝາກ. ແມ່ນ. ເພາະວ່າຫຼັງຈາກທີ່ເຮົາໄປຝາກທ້ອງ ຫຼືວ່າຈະໄປເອໂກ ມັນກໍບໍ່ເຫັນ ເພິ່ນວ່າຈັ່ງຊີ້ບໍ່? ແມ່ນ. ກໍຄືເຫດຜົນທີ່ທາງແມ່ລາວໃຫ້ໄປຫາໝໍນັ້ນ ແບບວ່າລາວຢາກໃຫ້ໄປຝາກທ້ອງ. ແມ່ນ. ບໍ່ແມ່ນວ່າລາວຊິໄປໃຫ້ໄປເອໂກດອກ. ແມ່ນ. ຫຼືວ່າອັນຕາຊາວຫັ້ນແຫຼະ. ເພິ່ນແບບແພດນະ ເພິ່ນບອກວ່າໃຫ້ໄປອັນຕາຊາວເບິ່ງ ແລ້ວກໍມາຜ່າຢູ່ບ້ານໄດ້ ເພິ່ນວ່າແນວນີ້ຫັ້ນນະ. ມີແຕ່ອັນຕາຊາວເບິ່ງ ຫຼືວ່າເອົາໃບເອໂກ ໃບເອໂກມາໃຫ້ ມາໃຫ້ທາງຄລີນິກເພິ່ນເບິ່ງ. ສະບາຍດີ ສະບາຍດີ. ເອົາມາໃຫ້ທາງຄລີນິກເພິ່ນເບິ່ງ. ແມ່ນ. ກໍມີແຕ່ວ່າມື້ອື່ນພຸ້ນແລ້ວ ຖ້າວ່າໄປກໍໄດ້ ມື້ອື່ນນີ້ໄປຮອດແຕ່ເຊົ້າເດີ. ຖ້າແມ່ນວ່າຝົນບໍ່ຕົກອີກຕອນເຊົ້າ ຕົກກໍໄປ. ອໍ ຄັນແມ່ນວ່າໄປກໍມີ ກໍມື້ນີ້ກໍຊິໄດ້ແວ່ບອກເພິ່ນ ໃຫ້ເພິ່ນຖ້າວ່າເພິ່ນອອກຈັກໂມງ ແລ້ວກໍຊິມາຂຶ້ນລົດຢູ່ເຮືອນເພິ່ນເລີຍ. ຮູ້ຈັກລະວ່າເຮືອນເພິ່ນ? ນີ້ກໍມື້ນີ້ຊິແວ່ຫາເພິ່ນກ່ອນ. ເພາະວ່າລາວອອກຈາກບ້ານນີ້ ບໍ່ແມ່ນວ່າລາວໄປເລີຍເດ້ ລາວຕ້ອງໄປຫາເອົາຄົນແຖວບ້ານ ບ້ານຫຍັງ ແຖວ ເທື່ອລາວກໍເຂົ້າບ້ານກະປົກ ເທື່ອລາວກໍໄປຮອດບ້ານນິຄົມ. ລາວໄປເອົາຄົນຫັ້ນນະ. ບໍ່ ແຕ່ວ່າມັນກໍຊິໄປຮອດທັນຢູ່ດອກ ປະມານຈັກ 9 ໂມງ 9 ໂມງກວ່າໆ ກໍໂອເຄຫັ້ນນະ. ແຕ່ວ່າອັນນີ້ເຮົາ ເພື່ອເຮົາໄປຮອດບັດ 12 ໂມງ 11 ໂມງປາຍ 12 ໂມງພໍດີຫັ້ນແຫຼະ. ມີແຕ່ວ່າອ້າຍຈະເອົາເງິນໃຫ້ອີກຈັກ 200,000 ເດີ. ເມື່ອກີ້ນີ້ໃຫ້ໄປ 600,000 ເນາະ. ໄດ້ຫຍັງໃຫ້ໄປ 600,000 ກີ້ນີ້ນະ? ໄດ້ຊຸດໃຫ້ຫຼານສອງໂຕ. ແລ້ວກໍໄດ້ຊີ້ນບໍ່? ໄດ້ຊີ້ນໂລໜຶ່ງ. ເພາະວ່າເງິນຕອນນີ້ມັນຍັງເຫຼືອຢູ່ລ້ານໜຶ່ງ. ກິນນີ້ແວ່ກິນເຂົ້າ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຍັງເຫຼືອຢູ່ 10 ພໍດີ 100,000. 100,000 ແບ່ງກັນບໍ່ນີ້? ໃຜທາງຫຼັງ? ເອົາໄປນັ່ງພຸ້ນ ໄປນັ່ງພຸ້ນໄປ. ແບ່ງຜົວນ້ອງແຕໄດ໋. ບໍ່. ອັນນີ້ນະ ຈະໃຫ້ເປັນຄ່າລົດໄປມື້ອື່ນ. ໃຜຮັບກໍຮັບ. ແລະຕອນນີ້ນຳອ້າຍນີ້ຍັງເຫຼືອຢູ່ 900,000 950,000 ເພາະວ່າອ້າຍຈົກເງິນເຈົ້າກິນເຂົ້າມື້ກີ້ນີ້. ເພາະວ່າສ່ວນຂອງອ້າຍນີ້ອ້າຍບໍ່ຈົກ ມີແຕ່ຈົກລ້ຽງແຕ່ບ່າວຈອຍກີ້ນີ້ນະ. ບ່າວຈອຍເນາະ. ແລະກີ້ນີ້ກໍ ຊຸມເຈົ້າກິນເຂົ້າກໍເງິນຊຸມເຈົ້າເອງຫັ້ນແລ້ວ. ຕອນນີ້ຍັງເຫຼືອຢູ່ 800,000 ແຕ່ວ່າມັນກໍໜ້າຈະບໍ່ເບິດດອກ ເຮົາໄປຝາກທ້ອງນະ ຄິດວ່າໄດ໋. ຫຼັງຈາກທີ່ເງິນ 800,000 ໂຕນີ້ເຫຼືອມາ ທາງອ້າຍກໍຈະໃຫ້ຊຸມເຈົ້າອີກ. ຖ້າມັນບໍ່ເຫຼືອເດ້ຈ້ະ? ຖ້າບໍ່ເຫຼືອກໍແປວ່າມັນເບິດເນາະ. ແມ່ນ. ເພາະວ່າເງິນທີແລກໆນະ ແມ່ເພິ່ນຝາກມານະ 3 ລ້ານ 3 ລ້ານປາຍນີ້ແຫຼະ. ຄືຊື້ມື້ວານນີ້ກໍ ອ້າຍກໍຍັງບໍ່ໄດ້ໄລ່ດອກວ່າເບິດເທົ່າໃດ ມີແຕ່ວ່າໝາກທຸລຽນນະ 370,000 ຫົວອາຫານນະ 390,000 ປານະ 300,000 ລວມໃສ່ກັນເປັນເທົ່າໃດບ່າວຈ່ອຍ? ບໍ່ຕຶບບໍ່ຈ່ອຍ. ລ້ານ ມັນກໍລ້ານປາຍເນາະ. ລ້ານປາຍ. ໄປ ປາຍມັນຄ່ອຍບວກທາງຫຼັງ. ແລ້ວກໍໃຫ້ຄ່ານ້ຳມັນບ່າວຈ່ອຍນະ ຄ່າລົດເພິ່ນແດ່ມື້ນີ້ 250,000 ແຕ່ມື້ອື່ນເພິ່ນກໍໄດ້ມາຮັບຊຸມເຈົ້າອີກ. ໂຍມບໍ່ຈົບ. ແຕ່ວ່າໃຫ້ທາງບ່າວຈ່ອຍເພິ່ນນະຮັບຕອນເຮົາມາ ຕອນເຮົາມາແລ້ວໃຫ້ເພິ່ນອອກມາ ແລ້ວກໍພໍ້ກັນຢູ່ຄລີນິກຫັ້ນນະ ແລ້ວກໍຊ້ອນກັນມາເລີຍ. ຖ້າວ່າເຮົາຊິຈ້າງຄ່າລົດມາອີກກໍເສຍເງິນອີກໄດ໋. ອັນນີ້ໃຄແນ່ກະເທີນບ່າວຈ່ອຍຜ່ານມາທາງນີ້ພໍດີ. ຜູ້ໜຶ່ງ 50. ກໍພໍດີແຫຼະ ໃຫ້ຕິດຖົງຕິດໄຖ ມີແຕ່ພະຍາຍາມປະຢັດຫັ້ນແຫຼະ ເງິນຄຳກໍໄດ້ ປະຢັດ ບໍ່ໃຫ້ໃຊ້ທຸລຸຍທຸລາຍໄດ໋. ປະຢັດໄດ໋ ຈຳເປັນແລ້ວບໍ່ມີເດ້. ຄືຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ແມ່ນວ່າຊິຊ່ວຍເຮົາຕະຫຼອດ. ກັບໜຶ່ງມາ ເລື່ອງອະນາໄມ ອ້າຍກໍບໍ່ຢາກ ອ້າຍບໍ່ຢາກເວົ້າຫຼາຍເທື່ອຫັ້ນນະ ເພາະວ່າເພິ່ນຄອມເມັນມາຫຼາຍ ກໍມີແຕ່ວ່າມັນມີຂີ້ຫຍົງຂີ້ເຫຍື້ອ ກໍມີແຕ່ວ່າເກັບໂລດ. ເກັບຕະຫຼອດ ແຕ່ວ່າຝົນຕົກບໍ່ໄດ້ ນ້ຳມັນພັດມາ. ພັດມາກໍເກັບ ແບບວ່າເຮັດໃຫ້ເພິ່ນເບິ່ງຫັ້ນນະ ເຖິງມັນຊິມີບໍ່ມີ ເຮົາກໍເກັບເພື່ອວ່າມັນສະອາດສະອ້ານຫັ້ນນະ. FC ເພິ່ນຢາກຕິຫຼາຍເດ້ໂຕນີ້ນະ. ຢາກໄດ້ກະທຸງດຳ ເກັບໃສ່ກະທຸງດຳ. ມີແຕ່ວ່າພາກັນເກັບຫັ້ນແຫຼະ ມີແຕ່ວ່າເວລາທີ່ອ້າຍບອກຫຍັງກໍເກັບໄປ ອ້າຍກໍບໍ່ຢາກວ່າຫຼາຍເທື່ອ ມີແຕ່ວ່າເຫັນຮົກກໍໃນຫູໃນຕາເຮົາຖືວ່າ ໂອ້ ຮົກ ມື້ນີ້ເກັບຫັ້ນນະ. ມີແຕ່ເຮັດໄປຊີ້ໂລດ. ແມ່ນລະວ່າ ແມ່ນລະວ່າ ຈົນໄດ້ບອກຫຼາຍ ບ່າວແອນມີແຕ່ບອກວ່າ ມາມື້ໃດກໍບອກ ບອກເລື້ອຍໆຕິ. ມາມື້ນີ້ກໍບອກ ມາມື້ນັ້ນກໍບອກ ເພິ່ນວ່າ ໂອ້ ບໍ່ຝາກນຳບ່າວແອນໄດ໋ ເພິ່ນວ່າ ບ່າວແອນກໍບໍ່ມາຫາເນາະ ບ່າວຈ່ອຍ. ກໍນີ້ແຫຼະ ບ່າວຈ່ອຍໃຫ້ ຊຶ່ງບ່າວແອນເວົ້າ. ແມ່ນ ກໍມີແຕ່ວ່າມື້ອື່ນເຮົາກໍພາກັນໄປອີກນະ ແຕ່ວ່າມັນກໍອາດຈະບໍ່ເຫິງດອກ ເຮົາໄປຝາກກໍໄດ້ ເພາະວ່າເຮົາໄປມື້ນີ້ນະ ເຮົາໄດ້ຮູ້ແລ້ວວ່າບໍ່ມີສຳມະໂນກໍຝາກໄດ້ ທີແລກໆກໍກັງວົນໃຈເລື່ອງສຳມະໂນ. ແມ່ນ ບັດນີ້ກໍໄດ້ຢ່າງໜຶ່ງ ບໍ່ມີສຳມະໂນກໍສາມາດຝາກໄດ້ ຫຼັງຈາກທີ່ເຮົາຝາກໄດ້ ຫຼືວ່າເພິ່ນອີ່ຫຍັງຕ່າງໆ ເພິ່ນໃຫ້ໃບແນະນຳມາ ຫຼືວ່າໄປຝາກຢູ່ຄລີນິກກໍໄດ້ ບັດນີ້ເພິ່ນວ່າຫັ້ນນະ ມັນກໍຊິໃກ້ບ້ານ ມີຢູ່ພີ້ບໍ່ຄລີນິກເພິ່ນເວົ້ານະ? ໜ້າຈະຢູ່ພີ້ແຫຼະ ເພິ່ນຈັ່ງວ່າ ຫຼັງຈາກທີ່ເຮົາໄດ້ມາຈັ່ງມາຝາກ. ບ່າວຈ່ອຍມີຫຍັງຈະຖາມນ້ອງເພິ່ນບໍ່ບາດນີ້? ຖາມໃຫ້ມັນຈົບໄດ້ໄໝ? ຖ້າຍັງ ເຂົ້າໄປເບິ່ງເດີໃນຄອມເມັນຫັ້ນນະ. ນ້ອງບອຍອ່ານໜັງສືເປັນເນາະ? ເປັນ. ນ້ອງບອຍອ່ານໜັງສືເປັນ. ເຂົ້າໄປເບິ່ງ ເຂົ້າໄປເບິ່ງໃນຄອມເມັນວ່າເພິ່ນຕິອີ່ຫຍັງແດ່ພວກເຈົ້ານະ. ຄົນເຮົາຕ້ອງພັດທະນາຕົວເອງໄດ້ຫຼັງຈາກທີ່ເພິ່ນຊ່ວຍ ບໍ່ແມ່ນວ່າເພິ່ນຊ່ວຍແລ້ວຊິຖອຍຫຼັງ ຖອຍຫຼັງ ຖອຍຫຼັງບໍ່ໄດ້ ມີແຕ່ພັດທະນາຕົວເອງໄປເລື້ອຍໆ. ເຮັດແນວໃດເພິ່ນຊິຮັກເພິ່ນຊິແພງເຮົາ ກໍເຮັດເອົາ ໃຫຍ່ແລ້ວເດ້. ໄຫ້ ໄຫ້ ບັດນີ້ຫັ້ນເດ້. ຄັນເວົ້າຫຼາຍຊິຊັງນັ້ນນີ້ ຊັງບ່າວແອນນັ້ນນີ້. ໂອ້ ເດັກນ້ອຍນັກຮຽນເວົ້າຫຍັງຫັ້ນນະ? FC FC. ບໍ່ແມ່ນ. ໂອ້ ຟ້າຝົນກໍມາແລ້ວໄດ໋ບາດນີ້. ມາກັບສາຍຝົນ. ພໍດີວ່າພັກຜ່ອນ ກິນເຂົ້າກິນນ້ຳ ກິນນີ້ ກິນເຂົ້າຫຍັງກັບຫຍັງກິນນີ້ນະ? ກິນກັບຫຍັງ? ຜັດກະເພົາ. ເມືອມື້ແລງນີ້ເຮັດຫຍັງບາດນີ້? ໄດ້ຫຍັງມາຝາກຫຼານ? ຊຸດສອງຊຸດ ຊຸດລະ 50 ບໍ່? ມາຝາກນ້ອງຕຸກ. ນ້ອງຕຸກເດ້ຊະ. ໄດ້ແຕ່ຫຼານນ້ອຍ. ໄດ້ແຕ່ຫຼານນ້ອຍເນາະ. ເອົາ ຄັນຊັ້ນກໍເມືອພໍ້ກັນຢູ່ເຮືອນພຸ້ນແຫຼະ ຝົນພຸ້ນມາແລ້ວພຸ້ນ. ໄປແລ້ວ ຝົນມາແລ້ວພຸ້ນ. ໄປໆ ເມືອ ເມືອ ເມືອ. ຝົນມາແລ້ວພຸ້ນ ຝົນໄລ່ພຸ້ນ. ເອົາ ຕອນນີ້ກໍມາຮອດເຮືອນເປັນທີ່ຮຽບຮ້ອຍ. ນ້ອງຕຸກກໍມາຮັບເລີຍ. ເອົາ ເບິ່ງດູມັນຫຍັງຫັ້ນນະ. ລືມຂອງເຮົາແລ້ວ. ອ້າວ ນ້ອງຕຸກໄດ້ຫຍັງນັ້ນນະ? ຫຍັງນັ້ນນະ? ແວ່ນແນວສີຂາວຄັກຂະໜາດນະ. ໄດ້ຫຍັງອີກມື້ນີ້ຮະ? ອໍ ອັນນີ້ໄປມື້ນີ້ນະ. ແມ່ນແລ້ວ. ກັນນ້ຳ ກັນນ້ຳກັນຝົນອີກ. ແມ່ນ. ໂອ້ ຝົນມາແລ້ວ ເອົາມາຕາກຝົນລອງເບິ່ງດູ. ອ້າວ ບ່າວຄຳ. ສະບາຍດີ. ສະຕູດິໂອ. ເອົ້າ ບ່າວສາລີ ບ່າວສາລີຫຍັງຊະ? ງາມ ຄົນຫຼໍ່ ເອີຍ ເອົາແລ້ວ ອ້າວ ເອົາເລີຍ ບ່າວຄຳໄວ້ກ່ອນນະ. ເອົາແລ້ວ ໄດ້ຫຍັງມາໃຫ້ຫຼານ ເອົາໃຫ້ເບິ່ງດູນະ. ເບິ່ງ ຂ້ອຍຊິພີກໄປທາງນັ້ນ ຂ້ອຍຢ້ານມັນເຫັນຄົນນ້ອຍ. ບໍ່ເປັນຫຍັງ ເຫັນກະ ບໍ່ ຂ້ອຍບໍ່ຢາກເຫັນຄົນນ້ອຍ. ເອົາໄປຊະ. ຂອງເຈົ້າເອົາມາພີ້ກໍໄດ້. ນ້ອງແປກຽມໄວ້ແລ້ວບໍ່ ຫຼືວ່າຊື້ມາຕ້ອນຫຼານ? ງາມບໍ່? ກຽມລູກໄວ້ແລ້ວ. ໃສ່ເບິ່ງດູຫະ. ກຽມຊຸດນີ້ຖ້າລູກ. ກຽມເຄື່ອງຖ້າລູກນະ ນ້ອງແຕນີ້ນະ. ບໍ່ແລ້ວ ເດ້ນີ້ລູກ ຊື້ມາຕ້ອນຫຼານ. ໂຫ ຢາກໃສ່ເລີຍ ມາ ມາ ມາ. ຢ່າຟ້າວໄດ໋ນ້ອງເອີຍ ຢ່າຟ້າວໄດ໋ ເນາະ. ໃຈເຢັນໆ ຂັງໄວ້ກ່ອນ ຂັງໄວ້ກ່ອນ. ປົກໄວ້ ປົກໄວ້. ຝົນຕົກເລີຍພີ່ນ້ອງ. ເປັນໄງ ຈັກໃສ່ ພໍດີວິດ ເພິ່ນເອົາມາ ຫຼານ ຢ້ານຝົນ ຝົນໄລ່ຢູ່ຕິ. ໄດ້ມາຍັງໂສ້ນະ? ເປັນຊິມາຍັງໂສ້ ເຂົ້າປະຕູ. ຄົນມາອີກແລ້ວບາດນີ້ ໃຫ້ບ່າວແຊນ Channel. ຝົນຕົກອີກແລ້ວ. ຕື່ນນອນໃໝ່ເລີຍເນາະ. ເອົາ ປະມານນີ້ແຫຼະທ່ານພີ່ນ້ອງເອີຍ. ຝົນຕົກແລ້ວ ຝົນຕົກແລ້ວ. ເອົາ ຫຼັງຈາກທີ່ພານ້ອງແຕໄປກະບໍ່ໄດ້ກວດຊ້ຳເນາະ. ຝົນຕົກແຮງອີ່ຫຼີພີ່ນ້ອງເອີຍ. ປາໂທ້ ໂອ້ ປາດຸກນ້ອງແຕ ບໍ່ອອກບໍ່? ຖືກນ້ຳຝົນບໍ່? ມີແຕ່ວ່າເອົາຂີ້ດິນຊວານໃສ່ເດີ. ຊວານຖົມຕີນແຫຍ່ງ ຢ້ານມັນບືນອອກ. ຊວານຖົມລອບໆເລີຍ. ຮະ? ອັນໃດ? ຝົນພີ່ນ້ອງ ຝົນ. ຢຽບ ຢຽບບາດນີ້. ພາຫຼານປຽກເດ້. ອຶບ ພາຫຼານປຽກ ເອົ້າ. ຕົວລົມແຮງເລີຍພຸ້ນ. ລົມແຮງ. ໂອ້ ໂຕ ບໍ່ຈ່ອຍ ຈະເບິ່ງບໍ່ຈ່ອຍ. ໂອ້ ໂຕ ໂອ້ ໂອ້ ໂຫດອີ່ຫຼີນີ້. ນ້ຳແຮງອີ່ຫຼີບໍ່ຈ່ອຍ. ໂອ້ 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 ໂພດໂພຝົນເລິກອັນນີ້. ຝົນອີ່ຫຼີຫຼໍນີ້. ຝົນແທ້ຝົນວ່າອີ່ຫຼີພີ່ນ້ອງເອີຍ. ຝົນຖະຫຼົ່ມບ້ານນ້ອງແຕອີກແລ້ວ. ໂອ້ ດູເດືອດເລີຍເນາະ. ນ້ຳຖ້ວມບ້ານນ້ອງແຕນຳ. ເອົາ ນີ້ແຫຼະ ຫຼັງຈາກທີ່ຝົນຕົກເນາະ ມັນກະຈະຫົ້ງປະມານນີ້ແຫຼະພີ່ນ້ອງເອີຍ. ເພາະວ່າມັນຄ້ອຍເດ້ ມັນໄຫຼລົງມາແຕ່ພຸ້ນ. ຖ້າວ່າເປັນ ເອົາເລີຍ ເອົາເລີຍ ຂອບໃຈ ຂອບໃຈ. ມັນກໍເລີຍໄຫຼມານີ້. ກິນກັບຫຍັງຫັ້ນນະຮະ? ເອົາແຫຼະ ດຽວຈະໄປກິນນຳເນາະ. ຖືວ່າຜັກບົ້ງອີ່ຫຍັງກໍງາມບາດນີ້ພີ່ນ້ອງເອີຍ. ປາດໂທ້ ຝົນກໍເລີ່ມຕົກມາເລື້ອຍໆ ຝົນດີແລ້ວໃດ໋ພີ່ນ້ອງເອີຍ. ບາດນີ້ ໂອ້ ນ້ຳອັນນີ້ກໍໄຫຼຄັກອີ່ຫຼີ ຈົນເຕັມ ເຕັມຄັກເລີຍອັນນີ້ ຕຸກນີ້ເນາະ. ສ່ວນແມ່ນວ່າບັດນີ້ມັນກໍຊິໄຫຼຜ່ານໄປໃນນີ້ແຫຼະນີ້ ໄຫຼຜ່ານໄປໃນນີ້ ໄຫຼຜ່ານໄປນີ້ ເພາະວ່າມັນບໍ່ໄດ້ເຂົ້າຕົວນີ້ເດ້ພີ່ນ້ອງ ມັນບໍ່ໄດ້ເຂົ້າບ່ອນທີ່ປາພຸ້ນ. ປາກໍຫຼັງຈາກທີ່ຖືກຝົນກໍດຸກດິກດຸກດິກເລີຍໄດ໋ພີ່ນ້ອງພຸ້ນ ເພາະມັນຖືກນ້ຳທຳມະຊາດເດ້ ມັນບໍ່ໄດ້ຢູ່ໃນອ່າງ ມັນກໍເລີຍແບບວ່າຄຶກຄື້ນຫັ້ນນະ ປາກໍໄດ້. ຜັກບົ້ງອີ່ຫຍັງກໍຖືວ່າຕິດເບິດແລ້ວພີ່ນ້ອງເອີຍ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ບັດນີ້ກໍຊິຂໍໂຕຈົບຄລິບແລ້ວ ຫຼັງຈາກທີ່ຝົນກໍເຊົາເປັນທີ່ຮຽບຮ້ອຍ ເຮົາກໍຂໍໂຕຈົບຄລິບ. ດຽວພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ.